ບັດນີ້ຕູ້ບັງກໍຊິມາແນະນຳວິທີການພິມສອງເອກະສານແບບນີ້ເນາະ, ສອງເອກະສານແບບນີ້ ແລ້ວກະມີຄົນໜຶ່ງເພິ່ນຖາມເຂົ້າມາເນາະ FC ຢູ່ທາງແຂວງຄຳມ່ວນ ເພິ່ນຖາມເຂົ້າມາວ່າ ຖາມວ່າອັນປິ່ນສອງເອກະສານໂຕນີ້ແລ້ວມັນຢູ່ລວງປີນເນາະ ຄືອັນໜັງສືມັນຈະຢູ່ທາງນີ້ ຍົກຕົວຢ່າງວ່າເຮົາຢາກພິມໃຫ້ມັນ ຫົວມັນຢູ່ທາງເທິງພີ້ເນາະ ຍົກຕົວຢ່າງວ່າເລກ 1 ເນາະ ມັນເປັນແບບນີ້ມັນຈັ່ງຖືກ ແຕ່ວ່າເພິ່ນວ່າເລກ 1 ແລ້ວປິ່ນຫົວລົງລຸ່ມພີ້ ບໍ່ຮູ້ວິທີແກ້. ບັດນີ້ຕູ້ບັງຊິມາແນະນຳວິທີແກ້ເນາະ ຄືຕູ້ບັງຊິເອົາເປັນເຈ້ຍ A4 ລົງ ເພາະວ່າອັນບໍ່ຢາກໃຫ້ມັນເສຍອັນສອງເອກະສານ ສອງເອກະສານນີ້ມັນຈະມີລາຄາຂອງມັນເນາະ ແລ້ວຕູ້ບັງຈະໝາຍເປັນແບບນີ້ ຍົກຕົວຢ່າງວ່າໂຕນີ້ເປັນຫົວຂອງມັນເນາະ ເປັນຫົວຂອງມັນແບບນີ້ ເປັນແບບນີ້ເນາະ. ແລ້ວບັດນີ້ຕາມທີ່ວ່າເພິ່ນປິ່ນອອກມາແລ້ວມັນເປັນແບບນີ້ ຕູ້ບັງຊິມາແນະນຳເນາະ ເຮົາໃສ່ສອງເອກະສານແບບລວງນີ້ ໃສ່ສອງເອກະສານລວງນີ້ ແລ້ວກະຕູ້ບັງຊິມາປິ່ນໃຫ້ເບິ່ງ ຄືໂຕນີ້ຕູ້ບັງກະເຮັດແບບນີ້ເນາະ ແລ້ວກະປິ່ນອອກມາເບິ່ງບັດນີ້ນະ. ເມື່ອເຮົາປິ່ນອອກມາ ທາງພີ້ເຮົາກະປັບແຕ່ງຖືກຕ້ອງແລ້ວ ແຕ່ວ່າຕອນເຮົາປິ່ນອອກມາແລ້ວມັນມີບັນຫາແບບນີ້ ມາເບິ່ງນຳກັນເນາະ. ນີ້ມັນຈະເປັນແບບນີ້ ຄືຍົກຕົວຢ່າງວ່າມັນອອກມາແລ້ວເປັນແບບນີ້ເນາະ ມັນຈະເປັນແບບນີ້ນີ້ ແລ້ວກໍມັນມາລວງປີນແບບນີ້ ມັນບໍ່ຖືກຕາມລວງຂອງມັນ ປົກກະຕິກໍໃຫ້ອັນໂລໂກ້ໂຕນີ້ມັນຢູ່ທາງເທິງພີ້. ມາ ຕູ້ບັງຊິມາແນະນຳວິທີການປັບແຕ່ງເນາະ ວິທີການປັບວ່າໃຫ້ມັນຖືກລວງນະ ກໍໃຊ້ຄືເກົ່ານີ້ແຫຼະ. ດຽວນີ້ໂລໂກ້ມັນ ຖ້າວ່າໂລໂກ້ມັນຢູ່ທາງລູກສອນພີ້ ຖືວ່າຖືກແລ້ວເນາະ. ຕອນເວລາທີ່ວ່າເຮົາປິ່ນອອກມາຫັ້ນນະ ໃຫ້ເຂົ້າໄປຢູ່ໃນອອບຟິດ ແລ້ວກໍລົງມາທີ່ປຣິນໂຕນີ້ເນາະ ຕັ້ງຄ່າເທື່ອດຽວແລ້ວກໍແລ້ວເລີຍໂຕນີ້ນະ ຕັ້ງຄ່າ ແລ້ວກໍມາເບິ່ງຢູ່ທີ່ໂປຣເຕີໂຕນີ້ເນາະ ເຂົ້າໄປເລີຍ ແລ້ວກໍບັດນີ້ມາເບິ່ງອັນຢູ່ຕັ້ງຄ່າໜ້າກະດາດ ຕັ້ງຄ່າໜ້າກະດາດ ແລ້ວກໍມາຢູ່ທີ່ໝຸນ 180 ອົງສາ ໃຫ້ໝາຍຕິກໂຕນີ້ເນາະ ແລ້ວກໍມາໂອເຄເລີຍບັດນີ້ນະ ແລ້ວກໍປຣິນ ຫຼືວ່າໂອເຄໃນການປຣິນ ໂອເຄສອງເທື່ອເນາະ ໂອເຄບັດນີ້ນະ ແລ້ວກໍມາເບິ່ງວ່າມັນປິ່ນບໍ່ບັດນີ້ນະ. ໂຕນີ້ກໍມີອັນ FC ຢູ່ທາງແຂວງຄຳມ່ວນເພິ່ນຖາມເຂົ້າມາເນາະ ເພາະວ່າເພິ່ນວ່າປິ່ນອັນສອງເອກະສານນີ້ມັນຖືກລວງປີນຕະຫຼອດ ຖືກລວງປີນ ມັນບໍ່ຖືກລວງມັນ ໂລໂກ້ມັນຢູ່ທາງລຸ່ມເພິ່ນວ່າ. ນີ້ ໂຕນີ້ໂລໂກ້ຢູ່ທາງເທິງພີ້ລະ ໂລໂກ້ຢູ່ທາງເທິງພີ້ ເພາະວ່າມັນກະຈະເປັນແບບນີ້ຖືກຕ້ອງເນາະ ເປັນແບບນີ້ ວິທີຕັ້ງຄ່າກະຄືຕາມຕູ້ບັງແນະນຳຫັ້ນນະ ແລ້ວກະຜູ້ໃດທີ່ວ່າອັນມີເຈີບັນຫາແບບນີ້ກະເຮັດນຳຕູ້ບັງເນາະ ຜູ້ໃດທີ່ວ່າຮູ້ແລ້ວກະບໍ່ເປັນຫຍັງເນາະ ກະລໍຖ້າຄລິບຕໍ່ໆໄປ ບາງເທື່ອອາດຈະຖືກຄລິບທີ່ວ່າເຮົາກຳລັງເຈີບັນຫາກະຕ້ອງໄດ້ເຮັດຕາມ ຜູ້ໃດທີ່ວ່າອັນຮູ້ແລ້ວກະເລື່ອນຜ່ານ ຫຼືວ່າລໍຖ້າອັນຄລິບຕໍ່ໆໄປເນາະ ໂອເຄ.